ເຄີຍບໍ່ອົດເຂົ້າແບບບໍ່ມີເຂົ້າເລີຍຢູ່ເຮືອນ ເຄີຍບໍ່? ເຄີຍ. ເຄີຍອົດຢູ່ບໍ່? ເຄີຍ. ອົດເຂົ້າຈັກມື້? ໜຶ່ງສອງມື້. ບໍ່ມີເຂົ້າແລ້ວກິນຫຍັງບາດນີ້? ກິນຜັກກັບແຈ່ວ. ກິນຜັກກັບແຈ່ວ. ໂດຍ. ບໍ່ມີເຂົ້າເລີຍ? ບໍ່. ເປັນຫຍັງຄືວ່າບໍ່ໃຫ້ພໍ່ແມ່ໜຶ້ງເຂົ້າ? ອີ່ຕົນພໍ່ແມ່ ບໍ່ໃຫ້ພໍ່ແມ່ພັກຜ່ອນ. ເກັ່ງອີ່ຫຼີພີ່ນ້ອງເອີຍ. ຂອບໃຈ ຂອບໃຈຫຼາຍໆເດີຜູ້ໃຫຍ່ໃຈບຸນ ໂດຍ ທີ່ໂອນເງິນມາໃຫ້. ໂດຍ. ຂໍໃຫ້ສຸຂະພາບແຂງແຮງ. ໂດຍ. ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ. ສາທຸ. ສາທຸເດີ ໄດ້ເດ້. ໄດ້ຢູ່ ໄດ້ຢູ່ ສ່ຳນັ້ນເດີ. ໂດຍ. ຂອບໃຈ. ໂອເຄ ພໍ່ພີ່ນ້ອງເນາະ ທາງທີມງານເຮົາກໍເດີນທາງມາຢູ່ບ້ານກັນດອນຄືເກົ່າພີ່ນ້ອງເນາະ ຢູ່ບ້ານນ້ອງຈັນທະນາ ນ້ອງພິນ. ໂດຍ. ແຕ່ວ່າຕອນນີ້ໄປຫານ້ອງບົວວັນກ່ອນພີ່ນ້ອງ ເພາະວ່າມີງົບຈາກຜູ້ໃຫຍ່ໃຈບຸນເພິ່ນ 500 ບາດພີ່ນ້ອງ ໃຫ້ທາງບໍ່ເຈັບ ແລ້ວກໍບໍ່ເມກເປັນສະພານບຸນພີ່ນ້ອງເນາະ. ແຕ່ວ່າທາງເຮົາກໍໄດ້ຊື້ເຂົ້າສານໃຫ້ນ້ອງເພິ່ນ ເງິນລາວຕົກຢູ່ 300,000 ປາຍ 300,000 ເທົ່າໃດກະ ລວມກັບຄ່າຮັກຄ່າຫຍັງ ຄິດວ່າເທົ່າໃດ? ສາມຫົກ 18 ປະມານຫ້າຫົກ 30 ກະ 300,000 ບາດນີ້ ຫ້າແປດ 40 ກະ 340,000 ແຕ່ວ່າເພິ່ນຫັກ 3 ເປີເຊັນ. ໂດຍ. ກະຊິເຫຼືອຢູ່ປະມານ 320,000 300,000 ປາຍ ພໍດີທາງເຮົາກໍເພີ່ມອີກໜ້ອຍໜຶ່ງ ເພື່ອໄດ້ຊື້ເຂົ້າໃຫ້ມັນຫຼາຍ ໂດຍ ອີກໜ້ອຍໜຶ່ງນະພີ່ນ້ອງເນາະ ເປັນເຄິ່ງໂລ ບໍ່ແມ່ນ ເຄິ່ງກະສອບ ພໍດີເຄິ່ງໜຶ່ງ. ໂດຍ. ສອບໜຶ່ງມັນກະ 50 ໂລ 700,000. ໂດຍ. ປະມານນີ້ພີ່ນ້ອງເນາະ. ເອົາ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເຈັບ Channel ຄືເກົ່າພີ່ນ້ອງເນາະ. ໄປ ມີແຕ່ວ່າໄປຫານ້ອງບົວວັນ ແລ້ວກະໃຫ້ບ່າວເມກແບກເຂົ້າ. ໄປ ໃສ່ກະແຈ. ບໍ່ໃສ່ກະແຈກໍໄດ້ ເຮົາ ບໍ່ ເບື້ອງໃນ ສະໝອງເລາະເລື່ອນນະພີ່ນ້ອງເອີຍ. ຄິດວ່າຢູ່ໃນທ້າຍນະ ລືມ. ທາງຜູ້ໃຫຍ່ກໍບໍ່ຮູ້ວ່າເຮົາເຈີອີ່ຫຍັງມາ ແຕ່ວ່າວຽກເຮົາ ເຮົາຕ້ອງເດີນໜ້າຕໍ່ພີ່ນ້ອງເນາະ. ເຮົາຊິນອນໂສກເສົ້າເສຍໃຈມັນກໍບໍ່ໄດ້. ໄປ ເປັນໄຂ້ແລ້ວພີ່ນ້ອງ ສູ້ເດີ. ໄດ້ເຄິ່ງໜຶ່ງພີ່ນ້ອງເນາະ. ໄປ ໄປ. ໂອ້ ເຮັດຫຍັງ? ໂອ້ ຢ່າຫຼິ້ນຂີ້ຕົມເດ້. ໄປ ພີ່ນ້ອງ ໄປ ເຮັດຫຍັງຢູ່? ສະບາຍດີເດີ. ໂດຍ ສະບາຍດີເດີ. ສ່ອງເບື້ອງເບິ່ງ. ໂດຍ ສ່ອງເບື້ອງ. ສະບາຍດີ. ໂດຍ ສະບາຍດີ ສະບາຍດີ. ໂຕ ອ້າວ ຈະວ່າບໍ່ມີເຂົ້າ. ໂດຍ ສະບາຍດີອີກຄັ້ງ. ໂດຍ ສະບາຍດີ. ເວົ້າເບົາໆ. ໂດຍ ບໍ່ເປັນຫຍັງ. ເມື່ອຍບໍ່? ໜຶ້ງເຂົ້າ ໜຶ້ງເຂົ້າ. ໂອ້ ໂດຍ ໄດ້ຫຍັງກິນແລງ? ກິນໝີ່ ກິນໝີ່ລະ. ໂດຍ. ບໍ່ໄດ້ໄປໃສບໍ່ມື້ນີ້? ບໍ່. ຢູ່ເຮືອນນະ ເພາະວ່າທາງເຮົາກໍບໍ່ຢາກໃຫ້ນ້ອງມານະ. ບໍ່ໃຫ້ນ້ອງໄປ ເຮົານັດໄວ້ ມື້ອື່ນບໍ່ໃຫ້ໄປໃສເດີນະ ເພາະວ່າທາງເຮົາກໍມີງົບຫັ້ນແຫຼະ ຊິຊື້ເຂົ້າໃຫ້ນ້ອງເພິ່ນ ພີ່ນ້ອງເອີຍ. ບໍ່ຢາກໃຫ້ເພິ່ນໄປໃສ. ໂດຍ ໜຶ້ງເອງບໍ່? ໂດຍ. ຖ້າເປັນ ພີ່ນ້ອງເອີຍ ຕອນນ້ອຍໆວ່າເປັນ ພີ່ນ້ອງ. ຕອນ ສວຍດີ. ເປັນຫຍັງຄືວ່າບໍ່ໃຫ້ພໍ່ແມ່ໜຶ້ງເຂົ້າ? ອີ່ຕົນພໍ່ແມ່ ບອກໃຫ້ພໍ່ແມ່ພັກຜ່ອນ. ເກັ່ງອີ່ຫຼີພີ່ນ້ອງເອີຍ ຢາກໃຫ້ພໍ່ແມ່ພັກຜ່ອນ ເພິ່ນວ່າຊິໜຶ້ງເອງ. ຮູ້ຄວາມເດ້ພີ່ນ້ອງເອີຍ ໜຶ້ງເຂົ້າເອງ ຢາກໃຫ້ພໍ່ແມ່ສະບາຍ. ແຕ່ຖ້ານ້ອງມີເງິນ ເອົ້າ ເງິນແບບໄດ້ເງິນຫຼາຍຫັ້ນນະ ນ້ອງຊິເຮັດຫຍັງ? ຕົວຢ່າງວ່າມີເງິນ ຊິເຮັດເຮືອນ ບອກໃຫ້ພໍ່ແມ່ເປັນຢູ່. ແນວໃດ? ບອກໃຫ້ພໍ່ແມ່ເປັນຢູ່. ອໍ ຢາກເຮັດເຮືອນ. ໂດຍ. ຢາກໃຫ້ພໍ່ແມ່ຢູ່ສະບາຍ. ໂດຍ. ແບບນັ້ນບໍ່? ໂດຍ. ຄັກອີ່ຫຼີນະ ແຕ່ວ່າຕອນນີ້ບໍ່ມີເງິນ ບາດນີ້ເຮັດແນວໃດ? ໄປຮັບຈ້າງ. ໂດຍ. ເຮັດຕອນນີ້ເນາະ ຄົນຮູ້ໄດ້ເນາະ ແຕ່ວ່າໜ້າຕາກໍສົດໃສຂຶ້ນຢູ່ພີ່ນ້ອງ ບໍ່ຄືມື້ນັ້ນ ຈ້ອຍໆ ນ້ອຍໆ. ມື້ອື່ນຊິໄປໃສນະ? ຊິໄປຫາຟືນນຳແມ່ ມັນຝົນບໍ່ມີຟືນ. ໂອເຄພີ່ນ້ອງເນາະ ແຕ່ວ່າບ່າວເຈັບກໍໄດ້ຊື້ເຂົ້າໃຫ້ນ້ອງ. ເຄີຍບໍ່ອົດເຂົ້າແບບບໍ່ມີເຂົ້າເລີຍຢູ່ເຮືອນ ເຄີຍບໍ່? ເຄີຍ. ເຄີຍອົດຢູ່ບໍ່? ເຄີຍ. ອົດເຂົ້າຈັກມື້? ໜຶ່ງສອງມື້. ບໍ່ມີເຂົ້າແລ້ວກິນຫຍັງບາດນີ້? ກິນຜັກກັບແຈ່ວ. ກິນຜັກກັບແຈ່ວ. ໂດຍ. ບໍ່ມີເຂົ້າເລີຍ? ບໍ່. ເຄີຍຮ້ອງໄຫ້ບໍ່ຕອນບໍ່ມີເຂົ້າອີ່ຫຍັງ? ເຄີຍ. ສູ້ໆເດີ. ໂດຍ. ທົນພີ່ນ້ອງເອີຍ ກິນຜັກຕ່າງເຂົ້າ ແຕ່ກໍດີຢູ່ ກິນຜັກຈ້ຳແຈ່ວ ວ່າທາງນ້ອງເພິ່ນກໍເຮັດຜັກ. ແຕ່ວ່າມື້ນີ້ ນີ້ ອ້າຍຊື້ໃຫ້ເດີ. ໂດຍ. ກິນໄດ້ຈັກມື້ນີ້? ຫຼາຍມື້. ຫຼາຍມື້. ໂດຍ. ເຄິ່ງກະສອບນະ ເຄິ່ງກະສອບ ເພາະວ່າທາງຜູ້ໃຫຍ່ເພິ່ນໃຫ້ເງິນ 500 ບາດ ບ່າວເຈັບຢາກຊື້ຫຍັງກໍຊື້ ແຕ່ວ່າເຂົ້ານ້ອງເພິ່ນຢາກເບິດແຫຼະນີ້ ເຮົາກໍເລີຍຊື້ມາໄວ້ກ່ອນ ໃຫ້ຕົ້ນນ້ອງເພິ່ນ. ກ້ອງມັນບໍ່ຢາກໄດ້ ເປັນຫຍັງ? ສະບາຍດີບໍ່ຊ່ວງນີ້? ສະບາຍດີ. ດີແລ້ວພີ່ນ້ອງເອີຍ. ເຂົ້າມາພໍ່ເມັກ ຊິເລົ່າໃຫ້ຟັງ ຕອນເຈົ້າໄປລົມຊາຍ ຕອນເຈົ້າໄປລົມຊາຍບາງຢານະ ຊິເລົ່າໃຫ້ຟັງ ນ້ອງເພິ່ນເລົ່າ. ເປັນແນວໃດ? ມືດບໍ່? ນ້ອງເພິ່ນວ່ານີ້ເຄີຍອົດເຂົ້າມື້ໜຶ່ງສອງມື້ ຍາມທີ່ບໍ່ມີລີລໍຫັ້ນນະ ແລ້ວກະເອົາຜັກແທນເຂົ້າ ກິນຜັກຕ່າງເຂົ້າ. ໂດຍ ແມ່ນເພິ່ນເວົ້າສູ່ຟັງ. ແມ່ນບໍ່? ແມ່ນ ແຕ່ກີ້ທໍລະຫົດເນາະ ແຕ່ກີ້ເຮົາເຫັນກິນອີ່ຫຍັງແທນເຂົ້າ ກິນມັນກິນຫຍັງຫັ້ນນະ ອັນນີ້ກິນຜັກ. ດີ ເຮົາຖາມອີກ ຖ້າເພິ່ນມີເງິນຫັ້ນນະ ເພິ່ນຊິເຮັດຫຍັງ? ເພິ່ນວ່າຢາກເຮັດເຮືອນໃຫ້ ບໍ່ຢາກໃຫ້ ຢາກໃຫ້ພໍ່ແມ່ຢູ່ສະບາຍ. ຄວາມຝັນບໍ່ລູກ? ໂດຍ. ແຕ່ວ່າເພິ່ນກໍບໍ່ມີເງິນດອກຕອນນີ້. ອັນນີ້ຄືໜຶ້ງເຂົ້າ ເພິ່ນກໍ ເຮົາວ່າເປັນຫຍັງຄືບໍ່ໃຫ້ແມ່ໜຶ້ງ? ເພິ່ນວ່າຢາກໃຫ້ແມ່ພັກຜ່ອນ. ເພິ່ນຄິດໄດ້ຈັ່ງໃດ? ຍັງງົງຢູ່ພີ່ນ້ອງເອີຍ. ແຕ່ວ່າສຸດຍອດແລ້ວ ຄວາມຄິດແບບຜູ້ໃຫຍ່ຫັ້ນນະ. ໂດຍ. ທັງໆທີ່ຖ້າບໍ່ເຈັບຕອນອາຍຸ 9 ປີແລ້ວຊິເລົ່າ ຄິດຫຍັງບໍ່ທັນອອກ ໄປຫຼິ້ນ ໄປຫຼິ້ນຢ່າງດຽວ ແລ້ວກໍຂໍເງິນ. ຍັງບໍ່ຄິດຢາກໄດ້ຫຍັງ? ບໍ່ ຢາກມ່ວນຢ່າງດຽວ ເປັນໄວຢາກຫຼິ້ນຫັ້ນນະ. ໂດຍ. ສ່ວນຫຼາຍບໍ່ໄດ້ຢູ່ເຮືອນຫຍັງ ໄປຢູ່ເຮືອນໝູ່. ຄ່ຳມາກໍເມືອນອນ ມາກິນເຂົ້າ ສ່ຳນັ້ນ ບໍ່ມີວຽກງານບໍ່ເຮັດ ເລີກໂຮງຮຽນກໍຖິ້ມກະເປົາແລ່ນ. ແຕ່ອັນນີ້ຢາກຊ່ອຍ ມື້ອື່ນກໍໄປຫາຟືນເພິ່ນວ່າ ເພາະວ່າຊ່ວງຍາມຝົນຫັ້ນນະ ເພິ່ນວ່າຊິເກັບຟືນໄວ້ກ່ອນ ຢ້ານຍາມຝົນບໍ່ມີຟືນຫັ້ນນະ. ເພິ່ນຄິດໄດ້ ເຮົານີ້ຄິດບໍ່ໄດ້ ຊ່ວງອາຍຸສ່ຳນີ້ນະ ວ່າເພິ່ນລຳບາກເດ້. ມັນລຳບາກເດ້. ແຕ່ດີເພິ່ນວ່າບໍ່ເຈັບບໍ່ໄຂ້ ຊ່ວງນີ້ກໍສະບາຍດີຢູ່. ສະບາຍດີຢູ່ ແຕ່ວ່າພໍ່ບໍ່ສະບາຍ. ພໍ່ບໍ່ສະບາຍ. ພໍ່ເປັນຫຍັງ? ເປັນລົມຊັກ. ເປັນລົມຊັກ. ເຄີຍເຫັນບໍ່ຕອນພໍ່ບໍ່ສະບາຍ? ບໍ່. ບໍ່ເຄີຍ? ບໍ່. ຢູ່ປ່າວ່າສ່ວນຫຼາຍ? ໂດຍ. ດີແລ້ວ ບໍ່ຕ້ອງເຫັນນະ ເຫັນກໍຢ້ານ ເພາະວ່າບໍ່ເຈັບ ເຄີຍເຫັນຕະຫຼອດ ຊ່ວງທີ່ເຮົາຍັງນ້ອຍ ຢູ່ບ້ານເຮົາເປັນຜູ້ຍິງ ແຮ່ງໃສ່ສິ້ນ ຄຶດ ເອົ້າ ເກືອກໄປເກືອກມາ ເຫັນເບິດ ຊ່ວງບໍ່ເຈັບຍັງນ້ອຍ ແຕ່ຢ້ານເດ້ ເວລາລາວລົ້ມອີ່ຫຍັງ ພາກັນແລ່ນເມືອ ທີ່ຈິງບໍ່ເປັນຫຍັງດອກ. ພໍດີຕອນທີ່ລາວເສຍຊີວິດກໍຄືລາວໄປຫານັ້ນ ໄປຫາຜັກກູດ ແລ້ວກໍຕົກຫ້ວຍ ບໍ່ມີຄົນເຫັນ. ແຕ່ວ່າໝູ່ເພິ່ນນະ ພີ່ນ້ອງເພິ່ນ ເຂົາໄປໄກ ໄກກັນນະ ມັນກໍເລີຍບໍ່ເຫັນ. ບັດແນມຫາບໍ່ເຫັນ ເອີ້ນ ເອີ້ນແລ້ວບໍ່ເຫັນ ກໍກັບໄປເບິ່ງ ກໍຮຽບຮ້ອຍແລ້ວ. ໂອ້ຍ ລົງນ້ຳແລ້ວ ວ່ານ້ຳ ຄືຮູ້ແລ້ວ ຫ້ວຍລຳພັນ ນ້ຳເຂື່ອນ. ເຖິງນ້ຳມັນຊິບໍ່ເລິກປານໃດ ພຽງຫົວເຂົ່າ ລົ້ມລົງ ລົ້ມລົງກໍຄືເກົ່າ. ແລ້ວກໍມີອີກ ເດັກນ້ອຍອີກ ກໍບໍ່ເຫຼືອອີກ. ພໍດີມີອີກ ຜູ້ໃຫຍ່ອີກ ຜູ້ຍິງສອງຄົນ ແລ້ວກໍເສຍເບິດສອງ. ເປັນຄືກັນ. ເປັນຄືກັນ. ອາການນີ້ອັນຕະລາຍເດ້ ເຂົ້າປ່າເຂົ້າດົງ ຫ່າງໄກຈາກຜູ້ຄົນບໍ່ໄດ້ນະ. ນະ. ເປັນຈັ່ງຊັ້ນລະ ເຮົາກໍບໍ່ຈັກຊິຊ່ອຍຫຍັງ ພີ່ນ້ອງເອີຍ. ແມ່ນ ບັນເທົາທຸກໄປກ່ອນເນາະ ເອົາເຂົ້າໄປກິນກ່ອນ. ໂດຍ. ເດີ ມີເງິນມີຄຳລະຈຶ່ງວ່າຮຽນເກັ່ງເດີ ມີເງິນລະສ້າງເຮືອນສ້າງຊານໃຫ້ພໍ່ແມ່ເດີ. ໂດຍ. ມີຫຍັງກໍບໍ່ປະພໍ່ແມ່ ບັດເຮົາໃຫຍ່ມາ ເຮົາບໍ່ລືມບຸນຄຸນທີ່ພໍ່ກັບແມ່ລ້ຽງເຮົາມາເດີ. ໂດຍ. ມັນບໍ່ຈັກຊິວ່ານະ ເຮືອນ ສ່ຳນ້ອງຈັນທະນາລະ ແຕ່ວ່ານ້ອງຈັນທະນາຫັ້ນມັນຕິດພື້ນ ອັນນີ້ຍົກສູງໜ້ອຍໜຶ່ງ ແຕ່ວ່າເລື່ອງຕ່ຳ ຕົວນີ້ຕ່ຳກວ່າອີກ. ນີ້ປະມານ ທາງນັ້ນແຈນັ້ນຢືນບໍ່ໄດ້ເດ້. ເຮືອນ 3 ຄູນ 3 ບໍ່ ຫຼືວ່າ 2 ແມັດ 5 ຄູນ 3 ແມັດ. ແຕ່ທາງນີ້ຕອນຢູ່ນີ້ເຈົ້າຢືນໄດ້ ບັດທາງໃນພຸ້ນ ທາງນັ້ນມີແຕ່ກົ້ມຫົວແລ້ວກໍນອນ. ແຄບໆ ນ້ອຍໆ ນະ. ນະ. ໄກ່ສຸກແລ້ວບໍ່ລູກ? ໂດຍ. ທີ່ຈິງກະອັນນີ້ກະລຸ້ນຫຼານ ແຕ່ວ່າເຮົາມັກເອີ້ນນ້ອງ ບໍ່ຮູ້ວ່າເປັນຫຍັງ ເອີ້ນນ້ອງຕະຫຼອດນະ. ໄດ້ເບິດ ນ້ອງກໍໄດ້ ນະ ລູກກໍໄດ້. ໄດ້ເບິດ ແຕ່ວ່າເຮົາຖະໜັດເອີ້ນນ້ອງເພິ່ນ ຄືນ້ອງຈັນທະນານີ້ ນ້ອງພິນກໍເອີ້ນນ້ອງ ນ້ອງຈັນທະນາກໍເອີ້ນນ້ອງຄືເກົ່າ. ນີ້ເກືອແປ້ງນົວ ໃຜຊື້ໃຫ້ເກືອແປ້ງນົວ? ເອົາເຈັບ. ເອົາເຈັບ. ໝາກເຜັດເຫຼືອເທົ່ານັ້ນບໍ່ ໝາກເຜັດ? ໂດຍ. ຊິເບິດ ເບິດ. ເງິນນີ້ຢ່າຫວັງແລ້ວ ບໍ່ໄດ້. ຄືຮູ້ຫັ້ນລະ ເຮົາເຄີຍຖາມວ່າແມ່ເພິ່ນເຄີຍໃຫ້ເງິນບໍ່ໄປໂຮງຮຽນ? ບໍ່ເຄີຍ. ຫາຄົນດຽວເດ້ ກິນສອງຄົນ. ແມ່ນ ມີແຕ່ແມ່ເພິ່ນຫາ ແມ່ນເພີ່ມອີກສອງຄົນນະ ແມ່ເພິ່ນຫາຄົນດຽວ. ອັນນີ້ກໍຍັງນ້ອຍ ແຕ່ມີຄວາມຝັນສູງ ຢາກໄດ້ເຮືອນຄືໝູ່. ສູ້ໆ ໄປກ່ອນ. ສ່ຳຊາຍໃຫຍ່ ແລ້ວກໍໄປຫາເງິນ. ໃຫຍ່ເປັນສາວກໍນີ້ ນອນນຳພໍ່ແມ່ບໍ່ໄດ້ອີກ ບາດນີ້ແຍກອີກ ຄັນອີກເດ້. ຊິມາຄັນຢູ່ນີ້ເນາະ. ໄດ້ ຕົວນີ້ບໍ່ແມ່ນອັນນີ້ເດ້ ອັນນີ້ຄືທາງນອກ ມັນຢາກໃຫຍ່ທາງນອກ ເພາະວ່າເຂົາແອ້ມກາຍມານີ້ອີກນະ. ຈິງເຮືອນມັນນີ້ ຈ້ຳນີ້ ນີ້ 2 ແມັດປາຍນະ ຫຼືວ່າ 3 ແມັດ. ໃຫຍ່ມານີ້ ຈັກຊິຄິດແລ້ວ ອາຍຸ 17 18 ປີ. ບໍ່ຈັກຊິຊ່ອຍພີ່ນ້ອງເອີຍ ເຕັມທີ່ຢູ່ ທຸກເຄສທີ່ເຮົາໄປຖ່າຍ ຄືພີ່ນ້ອງໄດ້ເວົ້າ ເຮົາຖ່າຍຍາມໃດມີແຕ່ຖ່າຍ ມີແຕ່ທຸກເບິດ ເຮົາກໍເລືອກຖ່າຍຄົນທຸກນັ້ນແຫຼະພີ່ນ້ອງ ເລືອກໄປ ຖ້າໄປເບິ່ງບໍ່ຜ່ານ ເຮົາກໍບໍ່ຖ່າຍ. ຄົນທຸກເຕັມບ້ານເຕັມເມືອງພີ່ນ້ອງ ຄົນຕິດຕໍ່ມື້ໜຶ່ງ 10 20 ສາຍ ແຕ່ເຮົາກໍບໍ່ໄດ້ຖ່າຍຫັ້ນນະ. ບາງທີເຮົາໄປຫາແລ້ວບໍ່ຖືກ ເຮົາກໍໃຫ້ເງິນ 50 60 ພັນ. ບາງທີເພິ່ນກໍມີເຮືອນມີຊານຢູ່ນະ ແຕ່ວ່າກໍບໍ່ມີເຂົ້າກິນຫຍັງ ບໍ່ມີເງິນໃຊ້ປະມານນັ້ນ ແຕ່ກໍທຸກປະມານນັ້ນ ເຮົາກໍ ສ່ຳນັ້ນມັນກໍພໍໄດ້ຢູ່ນະ. ແມ່ນ. ກໍເລີຍຊ່ວຍແຄ່ນ້ຳຈິດນ້ຳໃຈເລັກໆນ້ອຍໆ. ມັນກໍຕ້ອງຊ່ວຍແບບສຸດໆອີ່ຫຼີ ລໍຊ່ວຍຕົວເອງບໍ່ໄດ້ປານໃດຫັ້ນແຫຼະພີ່ນ້ອງເນາະ. ລູກກຳພ້າໜ້າກຳພອຍ ຫຼືວ່າເຈັບ ອຳມະພຶກອຳມະພາດ ມັນຊ່ວຍເຫຼືອຕົວເອງບໍ່ໄດ້ ລຳບາກ ກໍຊ່ວຍແບບນັ້ນ. ບໍ່ແມ່ນສຸກແລ້ວບໍ່ເຂົ້າ ໄປເບິ່ງເບິ່ງ. ຕົ້ນຢາກໃຫ້ພໍ່ແມ່ຢູ່ສະບາຍ ແມ່ເຮັດວຽກໜັກເດີ ບໍ່ເມກເດີ ບໍ່ເມກເດີ ເດີ ເດີ ເດີ. ໂອ້ ບໍ່ຮ້ອນບໍ່? ຮ້ອນ. ຮ້ອນກໍບອກວ່າຮ້ອນໂລດ ບໍ່ເປັນຫຍັງ. ປະໂທ ໂອ້ ປະໂທ ບໍ່ເມກ ລຽບຮ້ອຍ. ໃສ່ຕິບເລີຍ. ໂອ້ ຄັບ. ບໍ່ ມັນມີອັນນີ້ນະ ຕົວນີ້ນີ້ ນີ້ ດຶງໃສ່ເລີຍ. ໂຕໂຕ ອຸ່ນເຂົ້າບໍ່? ໂດຍ. ອໍ ອຸ່ນ. ເຮັດຫຍັງບາດນີ້? ລະວັງເດີ ໂຕໂຕ ຕູ້ ລຽບຮ້ອຍ. ໂດຍ. ຕົບມື ຕົບມື ບໍ່ເມກ ລຽບຮ້ອຍ. ສຸດຍອດ. ຢ້ຽມ. ຢ້ຽມ. ປັບໝາກສິບ. ເຄີຍໄດ້ຍິນຢູ່ບໍ່ ປັບໝາກສິບ? ເຄີຍ. ເຄີຍຢູ່ແລ້ວ. ໂອເຄ ພີ່ນ້ອງ ແຕ່ຈັ່ງຊັ້ນເດີ. ໂດຍ. ຄືອ້າຍກໍຊິກັບກ່ອນ ມີແຕ່ວ່າຝາກໃຫ້ນ້ອງຂອບອົກຂອບໃຈ ຂອບບຸນຂອບຄຸນຜູ້ໃຫຍ່ເພິ່ນຢູ່ຝັ່ງໄທເດີ. ໂດຍ. ອວຍພອນໃຫ້ເພິ່ນ ເປັນຢູ່ບໍ່? ບໍ່ຮູ້ໝົດ. ບໍ່ຮູ້ໝົດ. ເອົາ ສ່ຳໃດກໍໄດ້ ເອົາ. ຂອບໃຈ ຂອບໃຈຫຼາຍໆເດີ ຜູ້ໃຫຍ່ໃຈບຸນ ໂດຍ ທີ່ໂອນເງິນມາໃຫ້. ໂດຍ. ຂໍໃຫ້ສຸຂະພາບແຂງແຮງ. ໂດຍ. ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ. ສາທຸ. ສາທຸ. ເດ້ ໄດ້ເດ້. ໄດ້ຢູ່. ໄດ້ຢູ່ ສ່ຳນັ້ນເດີ. ໂດຍ. ໂອເຄແລ້ວ ແຕ່ຝຶກຕໍ່ໄປ. ໂດຍ. ສ່ຳນີ້ກໍໄດ້ແລ້ວ ແຕ່ສ່ຳນັ້ນເດີ. ໂດຍ. ເອົາ ໄປ. ພໍດີອັນບໍ່ເມກຊື້ຂະໜົມມາຢູ່ລົດຫັ້ນນະ. ນີ້ ນີ້ໃຫ້ນ້ອງໄປເອົາ. ໂອເຄ ໄປ. ໄປ. ເອົາຊື້ຂະໜົມມາຢູ່ ແຕ່ວ່າລືມເອົາມາໃຫ້. ໄປພີ່ນ້ອງ. ໂອ້ ເອົາເອຢູ່ໃນເຮືອນພີ່ນ້ອງ. ບໍ່ຄ່ອຍໄດ້ກິນຂະໜົມເນາະ. ຂອບໃຈ. ກິນເລີຍລູກ. ແຕ່ຈັ່ງຊັ້ນເດີ. ໂດຍ. ກ້າບໍ່ກັບໄປຄົນດຽວ? ກ້າ. ໄປ ກັບ. ໄປ ຄ່ອຍໆເດີ. ອີ່ຕົນພີ່ນ້ອງເນາະ ຄິດເຫັນຄາວບໍ່ມີກະແນວນີ້ແຫຼະ ແຕ່ກີ້ແຕ່ກ່ອນກະ ໂອ້ ຕົນນ້ອງເພິ່ນຢູ່ ຈັກຊິວ່າຈັ່ງໃດລະ ລອງບອກວ່າຄວາມຮູ້ສຶກທີ່ໄດ້ເຫັນນ້ອງຫັ້ນ ແຕ່ຕົ້ນ ກະຮູ້ສຶກອີ່ຕົນຫັ້ນແຫຼະພີ່ນ້ອງເນາະ ແບບວ່າເຮົາຖາມ ກະຄືແນວແຊບໆ ກະຄືບໍ່ເຄີຍໄດ້ກິນເລີຍນະ ຄືແມ່ເພິ່ນບອກວ່າ ໂອ້ ອີ່ຕົນລູກ ນ້ຳຕາໄຫຼ ທີ່ວ່າບໍ່ສາມາດເຮັດໃຫ້ລູກເຈົ້າຂອງເປັນຄືຄົນອື່ນນະ ອີ່ຕົນລູກນະ ແຕ່ກະອີ່ຕົນນ້ອງເພິ່ນ ແນວດີໆບໍ່ເຄີຍກິນເນາະ ບໍ່ເຄີຍສຳຜັດ ເສື້ອຜ້າງາມໆບໍ່ເຄີຍໃສ່ຫັ້ນນະ ແຕ່ວ່າຫາເງິນກ່ອນ ໂດຍ ຊິຊື້ເສື້ອຜ້າໃຫ້ນ້ອງເພິ່ນ ໂຕເຈົ້າຊື້ໃສ່ໄດ້ຢູ່ຕິ? ໃສ່ໄດ້ຢູ່ ແຕ່ວ່າກະຢາກໃຫຍ່ໜ້ອຍໜຶ່ງ ແຕ່ວ່ານ້ອງເພິ່ນມັກຫັ້ນນະ ຖ້າວ່າເຮົາກະວ່າຊິປ່ຽນໃຫ້ ແຕ່ວ່ານ້ອງເພິ່ນວ່າໄດ້ຢູ່ ກະໜ້າຈະເພິ່ນໃຫຍ່ຂຶ້ນເລື້ອຍໆຫັ້ນນະ ໂດຍ ເພາະວ່າເພິ່ນກະໃສ່ປະຢັດຫັ້ນແຫຼະ ຄືຮູ້ຫັ້ນແຫຼະ ໂດຍ ເດັກນ້ອຍບ້ານເຮົາແຕ່ກ່ອນນີ້ ແມ່ນ ເສື້ອຄູ່ໜຶ່ງນີ້ໃສ່ 2-3 ປີ 4 ປີ ແມ່ນ ເສື້ອງາມໆກະເກັບໄວ້ໃສ່ໄປງານໄປຫຍັງ ໄປຫຼິ້ນ ປະມານນັ້ນ ກໍຄືຄົນໃນເມືອງຄາວດຽວຫາຍເລີຍ ໂດຍ ເກົ່າສ່ຳໜຶ່ງກະ ແມ່ນ ເກັບໄວ້ໄປບໍລິຈາກ ແມ່ນ ບາງທີກະເພິ່ນໃສ່ແລ້ວບໍ່ມັກ ໃສ່ດຳເທື່ອດຳໃດກະປະໄປເນາະ ແຕ່ວ່ານ້ອງເພິ່ນເກັບໄວ້ນະ ບໍ່ຄ່ອຍໄດ້ໃສ່ເດ້ ໂອເຄ ໂດຍ ໄປ ບາດນີ້ທາງທີມງານເຮົາກະຂໍອະນຸຍາດເດີນທາງໄປວຽກຕໍ່ກ່ອນເນາະ ກ່ອນອື່ນເບິດກະຂອບອົກຂອບໃຈ ຂອບບຸນຂອບຄຸນຫຼາຍໆເດີ ທາງຜູ້ໃຫຍ່ໃຈບຸນເນາະ ທີ່ໄວ້ວາງໃຈທີມງານເຮົາເປັນສະພານບຸນຕະຫຼອດມາພີ່ນ້ອງເນາະ ຈັ່ງໃດກະຂໍໃຫ້ພໍ່ເພິ່ນນະ ຈົ່ງມີແຕ່ຄວາມສຸກ ສຸຂະພາບແຂງແຮງ ຂໍໃຫ້ອາຍຸໝັ້ນຂວັນຍືນເນາະ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເນາະ ໃຫ້ມາເທົ່າໃດກະຂໍໃຫ້ໄຫຼກັບຄືນຮ້ອຍເທົ່າພັນເທົ່າ ສາທຸ ສາທຸ ເຈີກັນຄລິບໜ້າພີ່ນ້ອງເນາະ ສຳລັບຄລິບນີ້ໄປກ່ອນເນາະ ໄປ ບາຍບາຍພີ່ນ້ອງ.